ສຸດທ້າຍ ທ້າຍສຸດແລ້ວ ມາເບິ່ງວ່າຜົນຈະອອກເປັນທາງໃດ ຈະເປັນອະພິມາ ຫຼືວ່າຈຳປາເຮືອສວງ. ມັກລຳໃດເຊຍລຳນັ້ນພີ່ນ້ອງ. ຖ້າມັກອະພິມາໄວຫວານ ຕ້ອງເຊຍໃນຮ່ອງນ້ຳທີໜຶ່ງ, ຖ້າມັກຈຳປາເຮືອສວງ ຕ້ອງເຊຍຮ່ອງນ້ຳທີສອງ ທຸງສີຟ້າເນາະ. ມາເບິ່ງວ່າໃຜຈະເຂົ້າໄດ້ ໃຜຈະໄດ້ໄປຫຼິ້ນໃນຮອບຕໍ່ໄປອີກ ຮອບແປດລຳສຸດທ້າຍ. ອອກມາແລ້ວ. ເອົາລະເວີຍ ເປັນຄູ່ສຸດທ້າຍ ເປັນລຳທີແປດທີ່ຈະໄດ້ໄປແຂ່ງຂັນໃນຮອບຕໍ່ໄປ ເຊິ່ງເປັນການພົບກັນລະຫວ່າງອະພິມາໄວຫວານ ໃສ່ເສື້ອສີເຫຼືອງຢູ່ຮ່ອງນ້ຳສີແດງ ທຸງສີແດງ. ຕອນນີ້ຈຳປາເຮືອສວງສາມໄລ່ປີ້ໄລ່ຈີ່ໃສ່ສີພາຍຈາກເມືອງປາກຊັນ ກໍຄືໃນນາມລາຊະວັງນາວາ ທະຫານເມືອງປາກຊັນ ຈະນຳທັນຫຼືບໍ່ທັນ? ເອົາລະເວີຍ ຈຳປາເຮືອສວງເປັນການເປີດໂຕສີພາຍໃນນ້ຳແລກ ນ້ຳແລກແຫກໝານ ຈະແຫກໝານໄດ້ຫຼືບໍ່ໄດ້ ຕ້ອງມາຖາມໃຈອະພິມາໄວຫວານ. ຕອນນີ້ຕະກຽກຕະກາຍ ພາຍໜີລະເວີຍ. ໜີໄດ້ໜີໄປ ດີໄດ້ດີໄປ ແຕ່ວ່າຈຳປາເຮືອສວງສາມເລີ່ມຈະເຄາະ ເຄາະ ວ່າຈະເຄາະນຳທັນບໍ່ທັນ. ເອົາລະເວີຍ ເອົາລະເວີຍ ຈະນຳທັນຫຼືບໍ່ທັນ ເພາະວ່າຕອນນີ້ອະພິມາເມືອງວັງວຽງເລີ່ມຕີແຫກໃສ່ໜີ ຈຳປາເຮືອສວງວ່າຈັ່ງໃດແລ້ວ ນ້ຳຟ້າຕອນນີ້ເລີ່ມງັດເລີ່ມແຫງເລີ່ມເຄາະ ເຄາະ ເຄາະ ແນວທ້າຍແບ່ງຫົວ ໃນຫົວແບ່ງທ້າຍ ຕອນນີ້ໃສ່ກັນສູສີ ສູສີ ປູປີ້ກັນມາແລ້ວພີ່ນ້ອງເອີຍ. 10 ແມັດສຸດທ້າຍຈະເຂົ້າເສັ້ນໄຊ ຕອນນີ້ອະພິມາກອດແລ້ວ ກອດແລ້ວ ຈະແຊງ ແຊງ ແຊງແລ້ວ ແຊງແລ້ວ ອະພິມາແຊງແລ້ວ ແລ້ວກໍຈູງແຂນກ່ຽວກ້ອຍ ຈຳປາເຮືອສວງໄຫຼເຂົ້າ ເສັ້ນໄຊ.